ວຽນຢູ່ນຳໝໍ້ຢູ່ ອັນໝໍ້ນີ້ມັນ ເຮົາເວົ້ານີ້ມັນຟັງຄວາມໄດ໋. ມັນເປັນຫຍັງ? ມັນມີຫູ. ສ້າງເສື້ອຂາຍຮາ. ສະບາຍດີເໝິດສູ່ຜູ້ສູ່ຄົນ ມື້ນີ້ຊ່າງເສືອກໍພາມາທ່ຽວແຂວງຫຼວງນ້ຳທາ ມາມື້ນີ້ອາກາດກໍບໍ່ດີປານໃດ ຝົນຕົກຮຳໝົດມື້. ມື້ນີ້ຊິພາໄປກິນຂອງເດັດໆຢູ່ແຂວງຫຼວງນ້ຳທາ. ອາຫານຂຶ້ນຊື່ຂຶ້ນຕາແຂວງຫຼວງນ້ຳທານີ້ ມັນກໍມີເຂົ້າຟືນ ເຂົ້າຊອຍ ນ້ຳປູເນາະ ແລ້ວກໍອີກຫຼາຍໆຢ່າງ. ແຕ່ວ່າມື້ນີ້ຊ່າງເສືອຊິບໍ່ພາໄປກິນ ຊິພາໄປກິນຕຳລະເບີດນາງຟ້າຢາພິດ. ໄປເບິ່ງວ່າແຊບ ແຊບອີ່ຫຼີ. ຄັນມາຫຼວງນ້ຳທາກໍຢ່າລືມມາແວ່ຮ້ານ ຜູ້ໃດຢາກລອງຊິມເດີ ມີສີ່ສາຂາແລ້ວ. ເອົາ ກະຊັ້ນກໍບໍ່ຢາກເວົ້າຫຼາຍ ໄປຮ້ານກັນເລີຍ ໄປຮ້ານນາງຟ້າຢາພິດ. ເອົາ ຕອນນີ້ເຮົາກໍມາຮອດແລ້ວເນາະ ຮ້ານນາງຟ້າຢາພິດ. ຄັນຜູ້ໃດຊິມາກໍຂໍແນະນຳໃຫ້ມາຕອນຝົນບໍ່ຕົກເອົາຊະ. ຕອນນີ້ເຮົາກໍຢູ່ຮ້ານຕຳລະເບີດນາງຟ້າຢາພິດແລ້ວເນາະ. ຕອນນີ້ເຮົາຮູ້ສຶກວ່າເຫັນແມ່ບ້ານນີ້ເນາະ ນາງຟ້າຢາພິດຢູ່ບໍ່? ເອົ້າ ຢູ່ລະຫວາ ກໍ ຢູ່ ຢູ່ໃສເນາະ? ເວົ້າຢູ່ນີ້ແຫຼະ ເວົ້າຢູ່ນີ້ແຫຼະ ນາງຟ້າຢາພິດ. ໂອ້ ນີ້ແຫຼະນາງຟ້າຢາພິດຕົວເປັນໆ. ເອົາຫຍັງບໍ່? ສັ່ງຫຍັງບໍ່? ດຽວຊິມຕຳລະເບີດມື້ນີ້. ຈ້າ. ໄດ້ຂ່າວວ່າແຊບຫຼາຍ. ແມ່ນຫວາ? ຊິມໄດ້ ຊິມໄດ້. ເປີດມາດົນແລ້ວບໍ່ຮ້ານນີ້? ໂອ້ ເປີດມາ 3 ປີ. 3 ອາທິດ ສາຂາສີ່. ນັ້ນ ວ່າແລ້ວນະ ເອື້ອຍເປັນຄົນຕະຫຼົກ. ໜ້ອຍໜຶ່ງ. ປົກກະຕິຮ້ານນາງຟ້າອັນນີ້ມັນມີຫຍັງກິນແດ່? ໂອ້ ອັນຫຼັກໆ ລະເປັນມີຕຳ ປຸ້ນ ແລ້ວກະມີປຽກ. ແລ້ວເຫັນເປັນໝໍ້ໆຢູ່. ແລ້ວກະ ຈຸ່ມແຊບອັນນີ້. ບໍ່ແມ່ນຈຸ່ມ. ໂອ້ ຈຸ່ມເສສວນ ຈຸ່ມເສຍ ປະມານ ເສສວນ ເປັນອາຫານປະເພດຈີນ. ຈີນ. ໂອ້ ຈີນ ປະມານເສສວນ ປະມານເກາະເສສວນ ເກາະຫຳໄລ. ບໍ່ແມ່ນເລີຍ. ຮົງກົງ. ຮົງກົງ. ອາຫານຮົງກົງນີ້ເຄີຍກິນຕອນສະໄໝ ເປັນເຈົ້າຊາຍ. ເປັນສະໄໝເປັນເຈົ້າຊາຍຢູ່ອັນຮົງກົງ ເລີຍຮົງກົງໄປມັນຈະເປັນຫ້ອງຂັງ ເນາະ. ບໍ່ແມ່ນເລີຍຮົງກົງໄປແລ້ວບໍ່ແມ່ນບ້ານຫຼວງບ້ານໂພນຫວາ? ເຈ້ ເຄີຍໄປຕິດຢູ່ປະມານ 5-6 ເດືອນ. ແຕ່ວ່າຊິ ຫອຍໂຕໃຫຍ່ໆ ເດ້ງໆ. ຫອຍນີ້ເອື້ອຍລ້ຽງເອງເລີຍບໍ່? ໂອ້ ຢູ່ຕະຫຼາດລ້ຽງໃຫ້. ໂອ້ ຄິດວ່າລ້ຽງເອງ. ຢູ່ຕະຫຼາດລ້ຽງໃຫ້ເດີ. ເບິ່ງຫອຍໂຕບັກໃຫຍ່ ປົກກະຕິເຫັນແຕ່ ເມນູນີ້ແຫຼະ ເມນູເດັດໃນຮ້ານ. ປົກກະຕິເຫັນແຕ່ຫອຍດຳໆ. ປ້າຍຕຳຫຍັງຊ່າງເສືອກິນນີ້? ໂອ້ ຈະຕຳຖາດມົ້ວ. ມົ້ວ. ພໍມັນຄົບເລີຍພໍເນາະ. ລະເບີດໜ້ອຍ ສົ້ມຫວານ ເອົາ ຫວານ ສົ້ມຫວານ. ຄຳວ່າຖາດມົ້ວນີ້ມັນຈະແບບໄດ້ກິນທຸກອັນເລີຍຫັ້ນນະ. ຄັນເຮົາຕຳໃສ່ຫຍັງຕົວຫຍັງຄົບເມນູເລີຍ ບໍ່ໄດ້ສັ່ງເສືອຍ່າງເມືອເຮືອນບໍ່ໄດ້. ສົມມຸດວ່າຄັນຜູ້ໃດວ່າມາຫຼາຍຄົນ ເຮົາສັ່ງອັນໜຶ່ງ ເຮົາສັ່ງເປັນຖາດມົ້ວຖາດໃຫຍ່ເລີຍເນາະ. ແມ່ນແລ້ວ. ມີຈັກໄຊ ໄຊດຽວ? ອັນໃດໄຊດຽວ? ວ່າຖາດມົ້ວນີ້ມີຈັກໄຊ ໄຊດຽວ ສອງໄຊ ໄຊນ້ອຍໄຊໃຫຍ່? ມັນມີໄຊນ້ອຍກັບໄຊໃຫຍ່. ຕົວນີ້ເຮັດໃຫຍ່ໃຫ້ເລີຍເດີ. ເຮັດເປັນໄຊໃຫຍ່ໃຫ້ເລີຍ. ໄຊໃຫຍ່ໃຫ້ເລີຍ. ໄຊນ້ອຍເທົ່າໃດ? ໄຊນ້ອຍນີ້ 45 ຖາດມົ້ວ. ໄຊໃຫຍ່ ໄຊໃຫຍ່ 60. ໃນນັ້ນມັນຈະມີຄົບເບິດບໍ່? ເປັນຈັ່ງໃດ? ຄົບເບິດຢູ່ໃນຫັ້ນ ເຄື່ອງດຽວ ໜ້າຕາ ຈະໃຫ້ເບິ່ງນຳຫຼັງເດີ ມັນມີອັນປະກອບຫຼາຍຢ່າງ ຕຳມົ້ວນະ ມັນ ຄຳວ່າມົ້ວເນາະ ເຂົ້າໃຈບໍ່? ຄັນບໍ່ເຄີຍມົ້ວຈະບໍ່ເຂົ້າໃຈເນາະ. ອັນນີ້ມີແຕ່ມົ້ວອາຫານເດີ. ຄົນຄືຂ້ອຍມັນບໍ່ເຄີຍມົ້ວ ມັນບໍ່ຈຳເປັນ. ແລະເມນູທີ່ນາງຟ້າຢາພິດຊິຈັດໃຫ້ຊ່າງເສືອໃນມື້ນີ້ກໍເປັນຕຳຖາດມົ້ວ. ກໍເລີ່ມຈາກນ້ຳໝາກນາວທີ່ນາງຟ້າຢາພິດເພິ່ນບີບໄວ້ເອງ ສັ່ງຕົງຈາກແຂວງຫຼວງພະບາງ ຕາມດ້ວຍປາແດກປາຂະແຍງ ສູດລັບຂອງທາງຮ້ານທີ່ບອກໃຜບໍ່ໄດ້ ໂຕບໍ່ນ້ອຍບໍ່ໃຫຍ່ ເໝາະແກ່ການຈີ່ກິນ. ເວົ້າມັນນ້ຳລາຍໄຫຼ. ສ່ວນສ່ວນປະກອບໃນຕຳຖາດຕຳມົ້ວໃນມື້ນີ້ຈະປະກອບມີກຸ້ງ ຫອຍ ປູ ປາ ນ້ຳເຕົ້າ ເອີ ບໍ່ແມ່ນລະ ອອກເສືອແມ່ກິນລຽບ. ເຊິ່ງເມນູຕຳມົ້ວຂອງເຮົາກໍມີຫຼາຍໆຢ່າງ ບໍ່ແມ່ນຈະເປັນຂາລາຍ ທ້ອງລາຍ ສາລີ ຖົ່ວຂຽວ ແລະນາງເອກຂອງພວກເຮົາເປັນຫອຍເຊີຣີ ຫຼືວ່າຫອຍເຊີຣີບ້ານເຮົານີ້ແຫຼະ. ກ່ອນຈະນຳໄປຕຳກໍເອົາສ່ວນປະກອບຕ່າງໆໄປລວກດ້ວຍນ້ຳຮ້ອນໃຫ້ສຸກນຸ້ມເດ້ງ. ແລະນີ້ກໍແມ່ນໜ້າຕາຂອງເມນູຕຳມົ້ວສຸດແຊບ. ແລະຖ້າຜູ້ໃດບໍ່ຢາກມານັ່ງຖ້າດົນກໍໂທມາສັ່ງຈອງລ່ວງໜ້າເລີຍກ່ອນກໍໄດ້. ນະຊ່ວງຕໍ່ຈາກນີ້ໄປ ມິດຮັກແຟນຕຳ ຊິໄດ້ພົບກັບຕຳລະເບີດນາງຟ້າຢາພິດ. ເມນູຕຳນີ້ ອັນນີ້ແມ່ນເມນູຕຳຫຍັງ? ອັນນີ້ເປັນເມນູຕຳຖາດມົ້ວ. ຂໍອະນຸຍາດເວົ້າໄປແລ້ວກໍນ້ຳລາຍໄຫຼໄປ. ຊິໄດ້ຊີມກັນລະບໍ? ຊີມໄດ້ ຕຳໜິຕິຊົມໄດ້ເດີ. ຂໍອະນຸຍາດເດີ. ຕຳຖາດມົ້ວນີ້ຈະເປັນຕຳຖາດໃຫຍ່. ເບິ່ງນີ້ ຫອຍໂຕບັກໃຫຍ່. ຫອຍເດ້ງກໍ ເດ້ງ ເດ້ງ ເດ້ງ. ດຽວລອງຫອຍກ່ອນ. ມີປາໝຶກ ເປັນອັນເປັນອັນໄປ ຫອຍກັບປາໝຶກ. ຂໍອິດຕາລຽນ ບັກກະໂຣນີ. ວ້າວ ມີຂ່າລາຍນຳ. ນີ້ ນີ້ຂ່າລາຍ. ຕ້ອງມາຂໍເບິ່ງຂ່າລາຍ ຂ່າລາຍ. ຂ່າລາຍ. ອັນນີ້ເປັນຫົວລົງ ມີຫົວລົງນຳ. ອັນຫົວລົງນີ້ແມ່ນເປັນອັນເຂົ້າປຸ້ນ ຫຼືເປັນຫຍັງເນາະ? ເປັນເຂົ້າ ອັນນັ້ນ ເຂົາໄປບີບເຮັດເສັ້ນເຂົ້າປຸ້ນ. ເຈົ້າເອີ້ນຫົວໄກ່ເນາະ. ເປັນຫົວໄກ່ເນາະ. ແລ້ວກໍຈະມີຮອດດອກສາຫຼ່າຍ ໂຕນີ້ ແລ້ວກໍຈະມີ ເບິ່ງເດີ ຜູ້ໃດບໍ່ເຄີຍກິນອັນ ໃນໝາກຂະນ້ອຍ ແລ້ວກໍມີເມັດສາລີ. ຜູ້ໃດບໍ່ເຄີຍກິນຫົວລົງ ແລ້ວກໍຊິອະທິບາຍໃຫ້ຟັງມັນເປັນແນວໃດ. ມັນຄືໜຽວນຸ້ມ ຄືເຂົ້າປຸ້ນ. ອັນສ້າງ ມັນກໍແມ່ນເຂົ້າປຸ້ນນີ້ແຫຼະ ແຕ່ມັນເປັນເຂົ້າປຸ້ນເສັ້ນໃຫຍ່. ຫຼັກໆ ອັນຮ້ານເຮົານີ້ມີຫຍັງຂາຍແດ່? ຫຼັກໆ ຮ້ານເຮົານີ້ກໍມີຕຳ ຄືເຂົາເອີ້ນຕຳລະເບີດນັ້ນແຫຼະ. ແລ້ວກໍມີເຂົ້າປຸ້ນນ້ຳເລືອດ ເຂົ້າປຸ້ນນ້ຳປົ່ນ ແລ້ວກໍເຂົ້າປຽກຕີນໝູ. ຕຳຫຼັກໆ ທີ່ວ່າເປັນເມນູເດັດທີ່ສຸດຂອງຮ້ານແມ່ນຕຳປາເນາະ ຕຳປາ ແລ້ວກະຕຳຖາດ ຕຳຫອຍເຊີຣີເຮົານີ້ ແລ້ວກະກຸ້ງສົດ ປູມ້າສົດ ຈະເປັນເມນູທີ່ວ່າຂາດບໍ່ໄດ້ເລີຍທຸກມື້ນີ້. ເວທເຄື່ອງດື່ມກະມີອັນເປັບຊີເນາະ ໂຕເປັນຂວດ ແລ້ວກະນ້ຳແດງ ນ້ຳຂຽວ ກາເຟ ນົມ ໂອວັນຕິນ ຊາຂຽວ ຊານົມເຢັນ ຊາໝາກນາວ ໂກໂກ້. ເອົາ ມຶງກໍຟັງເຂົາຢູ່ຫວາ? ຟັງ ຫູຟັງ ຕາເບິ່ງ ປາກກິນ. ເອົາ ຊັ້ນກໍໃຫ້ມັນກິນຊະ ມັນຄືຊິຢາກແຮງ ຄືຊິຫິວແຮງ ເອົາໃຫ້ ຈັດໃຫ້ເພິ່ນກ່ອນ ແລ້ວຄ່ອຍລົມກັນນຳຫຼັງ. ແຊບບໍ່? ຂ່າລາຍກັບຫອຍມັນຕີກັນ ມັນສົດ. ຖ້າຫາກວ່າຜູ້ໃດມາຫຼວງນ້ຳທາ ຢາກມາຊີມນີ້ແມ່ນຢູ່ໃສ? ຮ້ານຕັ້ງຢູ່ໃສ? ເຮົາຍ້າຍມາໂດຍນີ້ແມ່ນບ້ານໄຊສົມບູນ ໜ້າໂຮງຮຽນ ໜ້າໂຮງຮຽນອະນຸບານການຈະນາພອນ ຫຼືວ່າຂ້າງຂອງຫ້ອງການຊາວໜຸ່ມ ຫຼືວ່າເສັ້ນຂຶ້ນໄປໂຍທານີ້ ໄປບ້ານຢູ່ເບື້ອງຊ້າຍມືເນາະ. ຜູ້ໃດຢາກມາຊີມກໍໄດ້ມາຫຼວງນ້ຳທາກໍ ມາທາງ ລອງມາຊີມໃຫ້ໄດ້. ມາທາງວັດ ລົງຈາກວັດມາແລ້ວຢູ່ເບື້ອງຊ້າຍມື ທາງຂຶ້ນແລ້ວມັນຢູ່ເບື້ອງຂວາມື. ສ່ວນຫຼາຍອັນເຂົາເຈົ້າຮູ້ຈັກກັນໝົດແຫຼະ ບ້ານເຮົາບ້ານນ້ອຍເນາະ ແຕ່ວ່າຄົນມາແຕ່ຕ່າງເມືອງຕ່າງແຂວງ ກໍມາຕາມເຟສບຸກ ແຊັດຫາ ໂທຫາ. ສ່ວນຫຼາຍລູກຄ້າ ຫຼືວ່າໄປແຂວງອຸດົມໄຊ ເຮົາກໍມີສາຂາສອງຢູ່ຫັ້ນເນາະ. ສຳລັບຄົນຕ່າງແຂວງເນາະ. ສຳລັບຄົນຕ່າງແຂວງ ສຳລັບພີ່ນ້ອງມາແຕ່ຕ່າງແຂວງເນາະ ທີ່ຈະມາຊີມຕຳລະເບີດ ຮ້ານຂອງຂ້າພະເຈົ້າກໍຕາມເບີທີ່ຂຶ້ນຢູ່ໜ້າຈໍເລີຍເນາະ ສາມາດໂທຫາ ແຊັດຫາໄດ້ ຫຼືວ່າຕິດຕາມທາງເຟສບຸກ ຮ້ານຕຳລະເບີດນາງຟ້າເນາະ. ເອົາ ພິເສດ ຫາກຜູ້ໃດໄດ້ເບິ່ງຄລິບນີ້ແລ້ວກໍຢ່າລືມກົດໄລ ກົດແຊ ກົດຊັບສະໄຄຣບ໌ ກົດອີ່ຫຍັງກໍຕາມແຕ່ລະ ມັນມີກົດໃຫ້ເບິດ. ເພາະວ່າຢູ່ນີ້ຊ່າງເສືອກໍອັບເດດຂຶ້ນມາ ມີຊ່ອງຢູທູບເປັນຂອງຕົວເອງແລ້ວ ເພາະວ່າຈະໄດ້ບໍ່ພາດຕິດຕາມຄລິບໃໝ່ໆເນາະ. ຢ່າລືມກົດເປັນກຳລັງໃຈໃຫ້ແດ່. ເບິ່ງມື້ໜ້າຊ່າງເສືອມີໂອກາດຊິພາໄປທ່ຽວໝ່ອງໃດ ແລ້ວກໍຊິແນະນຳສະຖານທີ່ໄປ ເພາະວ່າໄປໄກບໍ່ໄດ້ ງົບນ້ອຍ. Dripping lights paint the